ບໍ່? ດຽວຂໍແຊຈໍໃໝ່ແປັບໜຶ່ງ ອິນເຕີເນັດຄ່ອນຂ້າງວ່າຢາກຊ້າເນາະ. ໃຜບໍ່ເຫັນຈໍຮ້ວງໄດ້ເດີ ດຽວແຊໃໝ່ໃຫ້ແປັບໜຶ່ງເນາະ. ເນັດຊ້າແຮງ ບ່ອນທີ່ຂ້ອຍຢູ່. ໂອ້ຍ ດຽວນີ້ນີ້ລາຄານີ້ກຳລັງເລີ່ມພຸ່ງເລີຍເນາະ. ເບິ່ງວ່າຈະເປັນໂຊນທີ່ສາມາດຕໍ່ຍອດຊື້ໄດ້ບໍ່ ຫຼືວ່າເຂົ້າສູ່ຊ່ວງໂຊນຂາຍ. ຖືວ່າມາໃນຊ່ວງນີ້ນີ້ ຈາກໃນຊ່ວງເຊົ້າເນາະ ເຮົາກໍເຂົ້າຢູ່ໃນຊ່ວງຂອງດອດຄອຍເນາະ. ນະປັດຈຸບັນນີ້ກະ ໃນສຳລັບຄູ່ເງິນຂອງດອດຄອຍເນາະ ຖືວ່າກ້າວເຂົ້າສູ່ຊ່ວງໂຊນຂາຍຢູ່ເນາະ. ໃຜທີ່ວ່າຢາກຈະເທຣດສະປອດເນາະ ຫຼືວ່າເກັງກຳໄລສ່ວນຕ່າງເນາະ ລໍໃຫ້ລາຄາລົງແລ້ວກໍກຽມລໍຊື້ເລີຍເນາະ. ໃນຊ່ວງນີ້ນີ້ ຕະຫຼາດເນຍເລີ່ມຈະປິດໂຕລົງແລ້ວເນາະ ຫຼືວ່າຢູ່ໃນຊ່ວງທີ່ແນວໂນ້ມເນາະ ເລີ່ມພັກໂຕລົງແລ້ວ. ສັງເກດເນາະ ຈາກໃນຊ່ວງຈັງຫວະລັກສະນະຂອງຕະຫຼາດໃນປັດຈຸບັນນີ້ ຕະຫຼາດຈາກຊ່ວງເກົ່ານີ້ຂຶ້ນມາສູງເຕີບເນາະ ແລ້ວກໍຈາກໃນໂຊນຂອງຕະຫຼາດເນາະ ໃນປັດຈຸບັນນີ້ກໍຈະເລີ່ມກ້າວເຂົ້າສູ່ຊ່ວງຂາຍ. ໂອເຄທຸກຄົນເນາະ ສຳລັບໃນການລົງທຶນໃນລາຄາຂອງເຮົາເນາະ ດຽວເຮົາຈະຕາມໂຊນຂາຍເດີ. ອໍເດີໜຶ່ງເນາະ ສັງເກດເນາະ ໃນຊ່ວງນີ້ເນາະ ທີ່ວ່າເຮົາເລືອກຂາຍເນາະ ຫຼືວ່າເຮົາລົງທຶນໃນທາງຂາຍເນາະ ສັງເກດຈາກໃນຊ່ວງກ່ອນເນາະ ຕະຫຼາດເນີ້ຍຢູ່ທີ່ລາຄາ 0.09394 ເນາະ ແຕ່ວ່າພໍມາເຖິງໃນຊ່ວງ 0.09519 ເນາະ ລາຄາຫ່າງກັນຢູ່ທີ່ເກືອບເຖິງ 200 ເລີຍເນາະ. ໃນຊ່ວງນີ້ນີ້ ແລ້ວກໍບວກກັບຕາມແນວໂນ້ມຂອງຕະຫຼາດເນາະ ໃນຈັງຫວະນີ້ກໍຈະເປັນຈຸດໂຊນເນາະ ທີ່ຕະຫຼາດເນີ້ຍ ແນວໂນ້ມເນີ້ຍ ທຳການປິດຕົວລົງໃນສ່ວນຫຼາຍຢູ່ເນາະ. ເບິ່ງວ່າເຮົາ ໂອ້ ອໍເດີນີ້ຂາຍບໍ່ທັນແລ້ວເນາະ. ດຽວຂໍເນັ້ນເອົາໜ້ອຍໜຶ່ງເນາະ ສຳລັບໃນສ່ວນຂອງທາມເຟຣມໃນ 1 ນາທີເຮົາ. ແຕ່ວ່າໂດຍພາບລວມເນາະ ກໍຄືເຮົາຍັງສາມາດທີ່ຈະຂາຍໄດ້ຢູ່ເນາະ ໃນຊ່ວງຈັງຫວະນີ້ມາ. ໂອເຄທຸກຄົນເນາະ ສຳລັບອໍເດີນີ້ ດຽວເຮົາຈະຂາຍອີກຄັ້ງໜຶ່ງເດີ. ດຽວເຮົາຈະຂາຍອີກຄັ້ງໜຶ່ງ ສຳລັບໃນຊ່ວງນີ້ເນາະ ຖືວ່າຍັງຢູ່ໃນຊ່ວງ ຄັນຖ້າທຽບໃສ່ໃນນາມບົດຮຽນເນາະ ກໍຖືວ່າຍັງຢູ່ໃນຊ່ວງຖານຕ້ານຢູ່ເນາະ. ເທົ່າທີ່ເບິ່ງຈາກພາບລວມຕະຫຼາດມາ ແຕ່ຖ້າວ່າຫຼຸດໂຊນເນາະ ຫຼຸດໂຊນນີ້ເຮົາກໍຕ້ອງໄດ້ໄປເບິ່ງຈາກໂຊນຖານໃໝ່ກ່ອນ. ຕາມຈັງຫວະຂອງຕະຫຼາດເນາະ ພະຍາຍາມເນາະ ເວລາທີ່ເຮົາໃຊ້ທາມເຟຣມໃນ 1 ນາທີນີ້ ເນັ້ນເບິ່ງຈາກໂຊນໜ້ອຍໜຶ່ງເດີ. ໂອເຄ ຖືວ່າໃນຈັງຫວະໃນຊ່ວງນີ້ນີ້ ຍັງຢູ່ໃນຊ່ວງໂຊນຂາຍຢູ່ເນາະ ເພາະວ່າເທົ່າທີ່ເບິ່ງຈາກພາບລວມຕະຫຼາດນີ້ ລັກສະນະຂອງຕະຫຼາດເນາະ ໃນຊ່ວງຂອງລາຄາ 0.09488 ເນາະ ໃນຊ່ວງຖານນີ້ນີ້ຈະເປັນແນວໂນ້ມທີ່ທຳການປິດໂຕລົງຢູ່. ໂອເຄທຸກຄົນ ເຮົາຈະຕາມຂາຍມາອີກອໍເດີໜຶ່ງເດີ. ດຽວຂາຍມາອີກອໍເດີໜຶ່ງເນາະ. ຖືວ່າໃນຊ່ວງນີ້ນີ້ ຖ້າລາຄາເນາະ ຫຼິ້ນຢູ່ໃນຊ່ວງລາຄາ 0.09500 ເນາະ ຈົນມາເຖິງໃນສ່ວນຂອງລາຄາ 0.09474 ໃນການທີ່ເຮົາລົງທຶນໃນລາຄານີ້ ເຮົາຍັງສາມາດຂາຍໄດ້ຢູ່ເນາະ. ແຕ່ຖ້າວ່າໃນການທີ່ຢາກເຮົາເກັບກຳໄລສ່ວນຕ່າງເນາະ ລໍໃຫ້ລາຄາລົງມາກວ່ານີ້ໜ້ອຍໜຶ່ງ ແລ້ວຈຶ່ງທຳການຊື້ ເພື່ອເກັງກຳໄລ ໃຫ້ລາຄາເນີ້ຍດັນຂຶ້ນມາເຖິງໃນຊ່ວງນີ້ຄືເກົ່າເນາະ ເພື່ອໃຫ້ມີກຳໄລ ວ່າງ່າຍໆເນາະ. ແຕ່ຖາມວ່າຈະມາຊື້ໃນຊ່ວງນີ້ນີ້ໄດ້ບໍ່? ຍັງບໍ່ທັນໄດ້ຫັ້ນເນາະ ເພາະວ່າລາຄາເນີ້ຍຍັງຂຶ້ນສູງຫຼາຍເນາະ. ໂອກາດທີ່ຕະຫຼາດຈະຂຶ້ນໄປອີກໃນຕໍ່ໜ້ານີ້ກະລໍອີກປະມານ 2 ຫາ 3 ຊົ່ວໂມງເນາະ. ແຕ່ຖ້າວ່າເຮົາມີເງິນຈຳນວນຫຼາຍເນາະ ເຮົາທຽບໃສ່ການຖືຂອງໄວ້ກະດີເນາະ. ໂອເຄເນາະ ເຮົາຈະຂາຍມາອີກອໍເດີໜຶ່ງ ຖືວ່າຍັງເຂົ້າຂ່າຍໃນຊ່ວງໂຊນຂາຍໃຫ້ກັບເຮົາໄດ້ຢູ່ເນາະ. ຈັງຫວະໃນຊ່ວງນີ້ ຈົນມາຫາໃນຊ່ວງນີ້ເນາະ. ເປັນຫຍັງເນາະ ເຮົາຈຶ່ງສາມາດທີ່ຈະຂາຍໄດ້ຢູ່ເນາະ ຕາມແນວໂນ້ມຂອງຕະຫຼາດເນາະ. ຕະຫຼາດໃນຊ່ວງນີ້ນີ້ຈະຢູ່ໃນຊ່ວງທີ່ທຳການປິດໂຕລົງເນາະ ຫຼືວ່າຖ້າທຽບໃສ່ໃນຖານເນາະຂອງຕະຫຼາດ ກໍຄືໃນຊ່ວງນີ້ກໍຈະເປັນຖານຕ້ານທີ່ຄ່ອນຂ້າງວ່າແຂງແຮງເລີຍກໍວ່າໄດ້. ເບິ່ງວ່າເຮົາຈະປິດໂຕລົງມາທັນບໍ່? ໂອເຄ ມາຢູ່ທີ່ສອງສາມອໍເດີໄດ້ເນາະ. ຖ້າລາຄາຫຼິ້ນຢູ່ໃນຊ່ວງນີ້ເນາະ ກໍຖືວ່າເຮົາຍັງສາມາດເຂົ້າໄດ້ຢູ່ທີ່ ອໍເດີໜຶ່ງໄດ້ຢູ່ເນາະ ຖ້າວ່າເທຂາຍລົງມາເນາະ. ແຕ່ຖ້າວ່າເປັນແຮງຊື້ຂຶ້ນມານີ້ ກໍຖາມວ່າຂາຍໄດ້ບໍ່? ກໍຍັງຂາຍໄດ້ຢູ່ເນາະ ໃນສ່ວນຂອງລາຄາໃນຊ່ວງນີ້ເນາະ ຖ້າເຮົາລົງທຶນໃນສ່ວນຂອງລາຄາເນາະ. ອໍເດີນີ້ນີ້ເຮົາຂໍໄປເສີມໆໜ້ອຍໜຶ່ງເອົາຊະເນາະ. ໂອເຄເນາະ ດຽວເຮົາຈະຂາຍອີກອໍເດີໜຶ່ງນະ ຖືວ່າໄດ້ຢູ່ທີ່ 95 ຢູ່ເນາະ. ແນ່ນອນເນາະ ພໍເລີ່ມມີຊ່ວງການຂາຍ ກໍຢາກຈະມີຄົນທີ່ເຂົາຊື້ເນາະ ສຳລັບນັກລົງທຶນເນາະ ທີ່ເຂົາເຈົ້າມີງົບລົງທຶນທີ່ຫຼາຍເນາະ ພໍລາຄາຫ່າງກັນໜ້ອຍໜຶ່ງເນາະ ກໍຈະມີໂອກາດເຂົາຊື້ຄືກັນ. ແຕ່ວ່າທີ່ເຮົາຍັງຂາຍເນາະ ຍ້ອນຫຍັງເນາະ? ເພາະວ່າຕາມແນວໂນ້ມຂອງຕະຫຼາດເນີ້ຍ ເພາະລາຄາມັນຂຶ້ນມາສູງຫຼາຍເນາະ ຂຶ້ນມາຫ່າງກັນຢູ່ທີ່ 300 ລາຄາເລີຍເນາະ. ສະແດງວ່າຊື້ຕັ້ງແຕ່ໃນຊ່ວງນີ້ນີ້ ຫຼາຍໆຄົນຈະຢາກມາເທຂາຍແລ້ວເນາະ ກໍຈະເປັນໂອກາດການເກັງກຳໄລແລ້ວ ວ່າຊັ້ນຊະເນາະ. ກະເວລາທີ່ເຂົາມາຂາຍໃນຊ່ວງນີ້ ເຂົາກະເກັບກຳໄລແບບງາມໆໄປເລີຍເນາະ ເກັບກຳໄລແບບກິນງາມໄປເລີຍເນາະ. ພໍມາຂາຍໃນຊ່ວງນີ້ ແລ້ວໃນນາມທີ່ເຮົາລົງທຶນໃນລາຄາ ເຮົາກະກຽມມາລໍນຳເຂົາເນາະ. ໂອເຄເນາະ ຖືວ່າລາຄາກໍຍັງຫຼິ້ນຢູ່ໃນຊ່ວງໂຊນເກົ່າຢູ່ເນາະ. ດຽວເຮົາຈະຊະລໍກັນໃນອໍເດີນີ້ເນາະ ເພາະວ່າແຮງຊື້ເນີ້ຍເລີ່ມແຊກເຂົ້າມາລະເນາະ ຄືທີ່ຂ້ອຍວ່າເນາະ ເພາະວ່າລາຄາມັນຫ່າງກັນໜ້ອຍໜຶ່ງເນາະ ກຸ່ມນັກລົງທຶນເນາະ ທີ່ເຂົາເຈົ້າມີເງິນຫຼາຍກະ ບາງຄົນກໍຈະເຂົ້າຊື້ຄືກັນເນາະ ເພາະວ່າຄືຕົວຢ່າງວ່າເຂົາເຈົ້າລົງທຶນຢູ່ທີ່ 10,000 ຫຼຽນ ຫຼືວ່າ 100,000 ຫຼຽນເນາະ ມັນຫ່າງກັນໜ້ອຍໜຶ່ງ ເຂົາກໍກຳໄລແລ້ວເນາະ ແລ້ວກໍກຳໄລຫຼາຍອີກເນາະ. ເພາະຫຍັງເນາະ? ບວກກັບປະລິມານເນາະ ຕົ້ນທຶນທີ່ສູງເນາະ ແມ່ນແນ່ນອນເນາະ ລາຄາມັນອາດຈະບໍ່ໄດ້ຫ່າງກັນຫຼາຍ ແຕ່ດ້ວຍບວກກັບທີ່ວ່າມັນຂຶ້ນເນາະ ເຂົາເຈົ້າກໍກຳໄລແລ້ວເນາະ. ຄືຕົວຢ່າງວ່າ 100,000 ຫຼຽນເນາະ ຖ້າລົງທຶນ 1,000 ນີ້ກະ ຖ້າວ່າລາຄາມັນຫ່າງກັນ 1,000 ນີ້ ກຳໄລເຂົາເຈົ້າ ຫຼືວ່າ 100 ນີ້ ກຳໄລ 1,000 ຫຼຽນພຸ້ນໃດເນາະ 1,000 ຫຼຽນພຸ້ນໃດເນາະ. ນີ້ແຫຼະເນາະ ຂໍ້ດີຂອງການມີເງິນຫຼາຍເນາະ ການຫາເງິນມັນກໍຈະບໍ່ໄດ້ຍາກ. ແຕ່ວ່າໃນຂະນະທີ່ເຮົາຕົ້ນທຶນນ້ອຍເນາະ ເຮົາກະພະຍາຍາມເນາະ ຈັດການຄວາມສ່ຽງໄປນຳພ້ອມ. ໂອ້ ມາຫຼິ້ນຢູ່ໃນຊ່ວງສັ້ນເນາະ. ດຽວເຮົາຈະຊະລໍອີກອໍເດີໜຶ່ງເນາະ ດຽວເຮົາຈະມາກຽມລໍຂາຍຢູ່ໃນຊ່ວງນີ້ ເພາະວ່າໃນຊ່ວງນີ້ນີ້ຈຸດໂຊນຊື້ຢາກຈະເລີ່ມເຂົ້າມາແຊກໃກ້ກັນແດ່ໜ້ອຍໜຶ່ງແລ້ວເນາະ. ຕະຫຼາດກະແນ່ນອນເນາະ ມີທັງກຸ່ມນັກລົງທຶນທີ່ວ່າມີພອດໃຫຍ່ເນາະ ແລ້ວກໍພອດກາງ ພອດນ້ອຍເນາະ. ແຕ່ວ່າໃນການລົງທຶນຂອງເຮົາເນາະ ເພື່ອຄວາມປອດໄພກະ ໂດຍສະເພາະທີ່ວ່າເຮົາມີຕົ້ນທຶນຈຳກັດເນາະ ເຮົາກະເນັ້ນເອົາໜ້ອຍໜຶ່ງເນາະ ໃນສ່ວນໃດທີ່ໃກ້ກັບກຸ່ມຖານເນາະ ການຊື້ທີ່ວ່າເລີ່ມແຮງເນາະ ສັງເກດຈາກລັກສະນະຂອງກຣາຟເນາະ ເຮົາກະຊະລໍໄວ້ກ່ອນ. ແຕ່ວ່າໂດຍພາບລວມເນາະ ຄືທີ່ຂ້ອຍວ່າເລີຍ ຕະຫຼາດມັນຈະລົງມາ ລົງມາຢູ່ເນາະ ຕະຫຼາດຈະລົງມາ ລົງມາຢູ່. ແຕ່ຖ້າວ່າໃຊ້ເປັນທາມເຟຣມ 5 ນາທີ 10 ນາທີ ກະເຂົ້າໄດ້ຄືກັນເນາະ ໃນສ່ວນນີ້. ໂອເຄເນາະ ຄືສຳລັບໃນສ່ວນນີ້ເນາະ ບວກກັບແຮງຂາຍ ແລ້ວກໍຢູ່ໃນຊ່ວງຂາຍ. ມາ ອໍເດີນີ້ດຽວເຮົາຈະເຂົ້າອີກອໍເດີໜຶ່ງເນາະ ໃນຊ່ວງນີ້ເນາະ ໃນກອບ ໂອເຄ ຂາຍຮອບໜຶ່ງເນາະ. ແຕ່ຖ້າວ່າລົງມາຕ່ຳກວ່ານີ້ນີ້ຂາຍບໍ່ໄດ້ແລ້ວເນາະ ຄືທີ່ເຮົາໝາຍກອບໄວ້ ໜຶ່ງກັບນີ້ເນາະ ໃນລະຫວ່າງນີ້ ມາສຸດນີ້ນີ້ເຮົາຈະຂາຍໄດ້ຢູ່ ແຕ່ຖ້າວ່າລົງມາຕ່ຳກວ່ານີ້ເຮົາຂາຍບໍ່ໄດ້ແລ້ວເນາະ ຈະເປັນໂອກາດເຂົ້າຊື້ລະ. ເປັນຫຍັງເນາະຈຶ່ງວ່າເຂົ້າຊື້ເນາະ? ສັງເກດເນາະ ລາຄາມັນຄ່ອນຂ້າງວ່າໃກ້ກັນ ແຕ່ວ່າໃນກອບນີ້ນີ້ໂດຍລວມນີ້ຍັງໂອກາດຂາຍໄດ້ຢູ່ ຍັງຂາຍໄດ້ເຖິງ 95 ພຸ້ນແຫຼະເນາະ. ມາແຮງຂາຍກໍມາແຮງຢູ່ ປິດໂຕໄວ້ກ່ອນ ປິດໂຕໄວ້ກ່ອນ ນິ່ງໄວ້ກ່ອນ ປິດໂຕໄວ້ກ່ອນ. ໂອເຄ 102.5 USDT ເນາະ 102.5 USDT ຖືວ່າກຳໄລມາງາມຢູ່ເນາະ ສຳລັບຮອບນີ້. ແລ້ວກໍຕະຫຼາດກະພໍດີເນາະ ຢູ່ໃນເກນທີ່ງາມຢູ່ພໍດີເລີຍເນາະ. ດຽວຮອບນີ້ເນາະ ມາໄວອາດຈະໄປໄວເນາະ ເພາະວ່າເຮົາກຳໄລລະເນາະ. ຖືວ່າຮອບນີ້ເຮົາກຳໄລມາຢູ່ທີ່ 2 ລ້ານປາຍເລີຍເນາະ. ນີ້ແຫຼະພວກເຈົ້າເນາະ ຂໍ້ດີຂໍ້ສຳຄັນໃນການທີ່ເຮົາຮູ້ຈັດການຄວາມສ່ຽງ ຫຼືວ່າເຮົາຮູ້ຈັດການຄວາມສ່ຽງໃນຕະຫຼາດໃຫ້ກັນກັບຕົວເອງໄດ້ເນາະ ໂອກາດການທຳກຳໄລເນາະ ຫຼືວ່າການສ້າງຜົນຮັບ ມັນກໍຈະໄດ້ປະສິດທິພາບໃຫ້ກັບເຮົາເນາະ. ບໍ່ວ່າທຸກຄົນຈະເທຣດຫຸ້ນ, ທອງຄຳ, ຄຣິບໂຕ, ຄູ່ເງິນໃດກໍຕາມເນາະ, ທາມເຟຣມໃດກໍຕາມ ທຸກຄົນຢ່າຖິ້ມເດັດຂາດເນາະ ກ່ຽວກັບການ ຖ້າທຽບໃສ່ໃນບົດຮຽນ ກໍຄືການເບິ່ງຖານຮັບຖານຕ້ານເນາະ, ອັນນີ້ຄືສຳຄັນທີ່ສຸດເລີຍ. ໂອເຄເນາະ ຖືວ່າມາຮອດນີ້ເນາະ ເຮົາກໍກຳໄລຢູ່ທີ່ 2 ລ້ານປາຍແລ້ວເນາະ. ດຽວເຮົາຈະຢຸດກ່ອນເນາະ ເພາະວ່າກຳໄລຫຼາຍເລີຍເນາະ. ຈາກຮອບເຊົ້ານີ້ເຮົາບວກມາຢູ່ທີ່ 79 ເນາະ, ຕອນນີ້ກຳໄລລວມຂອງເຮົາຢູ່ທີ່ 180 ປາຍເນາະ, ກະຕົກເປັນກີບກະຢູ່ທີ່ 3 ລ້ານປາຍ ຢາກເຖິງ 4 ລ້ານເນາະ. ນີ້ແຫຼະພວກເຈົ້າເນາະ ການຫາເງິນ ເຮົາມີຕົ້ນທຶນພຽງເລັກນ້ອຍເນາະ ແລ້ວກໍບວກກັບທີ່ວ່າເຮົາສຶກສາເນາະ ສຶກສາໃນສ່ວນຂອງການລົງທຶນໃຫ້ແໜ້ນເນາະ ໂດຍສະເພາະໃນທາງຄຣິບໂຕນີ້. ເຈົ້າບໍ່ຈຳເປັນຕ້ອງອອກໄປໃສເນາະ, ເງິນ 3 ຫາ 4 ລ້ານມັນກະຊອກບໍ່ໄດ້ຍາກເລີຍເນາະ, ແຕ່ວ່າເຮົາພຽງແຕ່ອາໄສວິໄນໃຫ້ເສີມເສີຍໆເນາະ. ອັນນີ້ຄືຢາກໃຫ້ເປັນແນວທາງຫັ້ນແຫຼະເນາະ, ເພາະວ່າຫຼາຍໆຄົນກະເກັ່ງກັນຢູ່ລະເນາະ, ເນັ້ນວິໄນອີກໜ້ອຍໜຶ່ງເນາະ, ເກັບກຳໄລຮອບລະລ້ານ ຫຼືວ່າຮອບລະ 2 ລ້ານເນີ້ຍ ມັນກະຈະບໍ່ໄດ້ມີບັນຫາໃຫ້ກັບໂຕຂອງເຈົ້າເລີຍເນາະ, ເຮົາກະຈັດການຄວາມສ່ຽງໄປ. ໂອເຄທຸກຄົນເນາະ, ຖືວ່າຮອບນີ້ນີ້ເຮົາກຳໄລມາງາມແລ້ວເນາະ, ດຽວຈະຢຸດກ່ອນເນາະ, ດຽວໄວ້ເຈີກັບເທຣດເດີເພດເນາະ, ເທຣດເດີເພດໃນຮອບຂອງ 11 ໂມງ ຈະໃກ້ມາຮອດນີ້ເນາະ. ຖືວ່າຮອບນີ້ນີ້ເຮົາກຳໄລມາຕາມເປົ້າເລີຍເນາະ, ເພາະວ່າວາງແຜນໄວ້ອອກຢູ່ທີ່ 4 ຫາ 5 ອອເດີເນາະ, ສູງສຸດບໍ່ເກີນນີ້ເນາະ, ແລ້ວກໍເຮົາກະປະສົບຜົນສຳເລັດຕາມເປົ້າທີ່ເຮົາວາງໄວ້ເລີຍ, ບວກກັບຈັງຫວະຕະຫຼາດງາມພໍດີເນາະ. ນີ້ແຫຼະພວກເຈົ້າເນາະ, ຈັດການຄວາມສ່ຽງໄດ້, ການສ້າງກຳໄລກະງ່າຍກ່ອນປອກໄວ້ເນາະ, ແຕ່ຖ້າວ່າຈັບຈັງຫວະບໍ່ໄດ້ເນາະ, ການສ້າງກຳໄລກໍຍາກກ່ອນຖາງຫຍ້າຄາເນາະ. ເນັ້ນເອົາເນາະ, ສຳລັບສາຍອາຊີບເທຣດເດີເຮົາເນາະ, ເຮົາເນັ້ນໄດ້ກະກຳໄລກະງາມໆ. ໂອເຄເນາະ, ໃຜທີ່ວ່າມີກຳໄລກະໄປຖອນກັນເນາະ, ໃຜທີ່ວ່າຢາກສຶກສາກະເນັ້ນຈັບຈັງຫວະຕາມຈັງຫວະຕະຫຼາດເນາະ, ທີ່ວ່າຄວາມສ່ຽງບໍ່ຄ່ອຍສູງເນາະ, ຫຼືວ່າຕາມຈັງຫວະກໍຜ່ານຮັບຜ່ານຕ້ານເນາະ, ເນັ້ນເອົາເນາະ.